ດສອບຄວາມເຂົ້າໃຈກ່ຽວກັບການສະທ້ອນຂອງແສງເນາະ ຫຼັງຈາກທີ່ເຮົາຮຽນເນື້ອໃນໄປແລ້ວ. ນີ້ຄືບົດທົດສອບມີຢູ່ສອງໜ້າເນາະ ມີຢູ່ສອງໜ້າ. ສຳລັບໃຜທີ່ເບິ່ງວິດີໂອກໍອາດຈະແຄປໜ້າຈໍໄວ້ນະ ມີຢູ່ສອງໜ້າ. ນີ້ຄືໜ້າທີໜຶ່ງ ແຄປໄວ້ເລີຍ. ແລະນີ້ຄືໜ້າທີສອງ ໜ້າທີສອງຂອງກົດເກນການສະທ້ອນຂອງແສງເນາະ. ລອງເຮັດເບິ່ງ ລອງເຮັດເບິ່ງ ຫຼັງຈາກນັ້ນຈຶ່ງມາເບິ່ງສະເຫຼີຍເນາະ. ເຊິ່ງໂຕສະເຫຼີຍຫັ້ນໃຫ້ເຮັດເບິ່ງແລ້ວກ່ອນນະ ເຮັດແລ້ວກ່ອນຈຶ່ງມາເບິ່ງໂຕສະເຫຼີຍ ວ່າເຮົາຫັ້ນເຮັດຖືກບໍ່ເນາະ ເຮົາເຮັດຖືກບໍ່. ອາດຈະຢຸດວິດີໂອແລ້ວເຮັດເບິ່ງກ່ອນກໍໄດ້ນະ. ຫຼັງຈາກແລ້ວເບິດແລ້ວ ຈຶ່ງເປີດວິດີໂອເບິ່ງວ່າສິ່ງທີ່ເຮົາເຮັດມາຖືກບໍ່. ໂອເຄ ໂຕນີ້ແມ່ນໂຕທີ່ອາຈານຈະສະເຫຼີຍເນາະ ແຕ່ລະຂໍ້ ແຕ່ລະຂໍ້ ແຕ່ລະຂໍ້ໄປເລື້ອຍໆ ພ້ອມທັງຈະອະທິບາຍ ພ້ອມທັງຈະອະທິບາຍນຳເນາະ. ໂອເຄ ຂໍ້ທີໜຶ່ງ ຂໍ້ທີໜຶ່ງ ໃຫ້ນັກຮຽນບອກສ່ວນປະກອບຂອງການສະທ້ອນຂອງລັງສີແສງເນາະ ຈາກຮູບທີ່ກຳນົດໃຫ້. ຮູບທີ່ກຳນົດໃຫ້ຈະປະກອບມີຫຍັງແດ່? ເລກ 1 ເລກ 2 ເລກ 3 ເລກ 4 ເລກ 5 ເນາະ. ໝາຍຄວາມວ່າໃຫ້ເຮົາບອກຊື່ຂອງມັນໃສ່ 1 2 3 4 5 ແລ້ວກໍ 6 ນີ້ເນາະ ບອກຊື່ຂອງມັນໃສ່. ຕົວໜຶ່ງແມ່ນຫຍັງລະ? ເລກ 1 ນີ້ມັນກໍຕ້ອງເປັນຫຍັງ? ລັງສີແສງຕົກກະທົບ ເລກ 1 ໄດ້ ຫຼືບໍ່ກະເລົາແສງຕົກກະທົບກໍໄດ້ນະ. ຂຽນລັງສີກໍຖືກ ຂຽນເລົາແສງກໍຖືກເດີ ເລົາແສງຕົກກະທົບ. ນັ້ນຄືຂໍ້ທີ່ ເຄື່ອງໝາຍເລກ 1 ນີ້ ໝາຍເຖິງຕົວນີ້ນະ ເລົາແສງຕົກກະທົບ. ສອງ ເລກ 2 ນັ້ນຕົວນີ້ ເລກ 2 ນັ້ນແມ່ນຫຍັງ? ເລກ 2 ເຮົາເອີ້ນວ່າ ເລກ 2 ເຮົາເອີ້ນວ່າເສັ້ນສາກນະ ເລກ 2 ເອີ້ນວ່າເສັ້ນສາກ ເສັ້ນສາກ. ເສັ້ນສາກຄືເປັນເສັ້ນທີ່ມັນຕັ້ງສາກກັບ ເສັ້ນທີ່ມັນຕັ້ງສາກກັບຮອຍຕໍ່ລະຫວ່າງສອງແວດລ້ອມ. ເລກ 3 ແມ່ນຫຍັງລະ? ເລກ 3 ກໍຕ້ອງເປັນເລົາແສງ ເລກ 3 ນີ້ແມ່ນເລົາແສງສະທ້ອນ. ເລກ 3 ແມ່ນເລົາແສງສະທ້ອນ. ສ່ວນເລກ 4 ເລກ 4 ເອີ້ນວ່າມຸມຕົກກະທົບ ຖືກບໍ່ລະ? ນະ ເລກ 5 ແມ່ນມຸມສະທ້ອນ. ສ່ວນເລກ 6 ເລກ 6 ໝາຍເຖິງເສັ້ນອັນນີ້ ເສັ້ນນີ້ ເສັ້ນນີ້ເອີ້ນວ່າຮອຍຕໍ່ລະຫວ່າງສອງແວດລ້ອມ ຮອຍຕໍ່ລະຫວ່າງສອງແວດລ້ອມ ກໍຄືເປັນຮອຍຕໍ່ລະຫວ່າງແວດລ້ອມຂ້າງເທິງນີ້ກັບແວດລ້ອມນີ້. ອັນນີ້ແມ່ນສຳລັບຂໍ້ທີໜຶ່ງນະ. ໃນນັ້ນ ຈຸດສຳຄັນທີ່ສຸດໃນການທີ່ຈະແຕ້ມອັນນະ ການສະທ້ອນຂອງແສງນີ້ແມ່ນເຮົາຕ້ອງແຕ້ມອັນນີ້ໃຫ້ເປັນນະ ແຕ້ມຕົວນີ້ໃຫ້ເປັນ ແຕ້ມເສັ້ນສາກຂຶ້ນມາໃຫ້ໄດ້. ເສັ້ນສາກນີ້ຕ້ອງແຕ້ມຢູ່ຈຸດທີ່ເລົາແສງຕົກກະທົບຫັ້ນ ກະທົບໃສ່ ເສັ້ນສາກຕ້ອງແຕ້ມຢູ່ຈຸດນັ້ນ ແລະ ຕ້ອງມີລວງທີ່ຕັ້ງສາກກັບຮອຍຕໍ່ ນັ້ນຄືລັກສະນະຂອງເສັ້ນສາກນະ. ໂອເຄ ອັນນີ້ແມ່ນຂໍ້ທີໜຶ່ງ ກວດເບິ່ງຄືນດູວ່າເຮົາຖືກບໍ່ນະ. ບັດນີ້ໄປເບິ່ງຂໍ້ທີສອງ ຂໍ້ທີສອງ ໃຫ້ນັກຮຽນແຕ້ມເສັ້ນສາກ ແລະ ລັງສີສະທ້ອນຈາກຮູບທີ່ກຳນົດໃຫ້. ຄືຮູບໜຶ່ງກັບຮູບສອງນີ້ ເສັ້ນສາກລະແມ່ນເພິ່ນແຕ້ມແລ້ວນະ. ເສັ້ນສາກກໍຄືເສັ້ນທີ່ມັນຕັ້ງສາກກັບອັນນ່າ ຮອຍຕໍ່ລະຫວ່າງສອງແວດລ້ອມນີ້. ຕາມລວງນອນນີ້ເອີ້ນວ່າຮອຍຕໍ່ລະຫວ່າງສອງແວດລ້ອມເນາະ ສ່ວນຕາມລວງຕັ້ງນີ້ເອີ້ນວ່າເສັ້ນສາກ. ໂອເຄ ຫຼັງຈາກທີ່ໄດ້ເສັ້ນສາກແລ້ວ ສຳລັບຮູບຂໍ້ໜຶ່ງໄດ໋ ແຕ້ມລັງສີສະທ້ອນຈາກຮູບທີ່ກຳນົດໃຫ້. ຄືກໍລະນີທີໜຶ່ງນີ້ ກໍລະນີທີໜຶ່ງລະແມ່ນ ລັງສີຕົກກະທົບ ຕົກກະທົບລົງໃນລວງທີ່ຕັ້ງສາກກັບຮອຍຕໍ່ ໃນລັກສະນະນີ້. ເມື່ອມັນຕົກລົງຈັ່ງຊີ້ ອີງຕາມກົດເກນການສະທ້ອນຂອງແສງ ມັນຕ້ອງສະທ້ອນຈັ່ງໃດລະ? ຖ້າຢາກຮູ້ວ່າມັນສະທ້ອນຈັ່ງໃດ ຕ້ອງເບິ່ງກ່ອນວ່າ ມຸມຕົກກະທົບເປັນເທົ່າໃດ? ມຸມຕົກກະທົບເປັນເທົ່າໃດ? ເຫັນບໍ່? ຖ້າຫາກວ່າເຮົາກຳເນື້ອໃນຄຳວ່າມຸມຕົກກະທົບໄດ້ ເຮົາຊິຕອບໄດ້. ມຸມຕົກກະທົບຄືເປັນມຸມປະກອບລະຫວ່າງລັງສີຕົກກະທົບກັບເສັ້ນສາກ. ດຽວນີ້ນີ້ເສັ້ນສາກຢູ່ໃນນີ້ ຢູ່ຕາມລວງຕັ້ງ. ລັງສີຕົກກະທົບກໍຢູ່ນີ້. ສະແດງວ່າຫຍັງ? ສະແດງວ່າມຸມຕົກກະທົບກັບລັງສີປະກອບກັນເປັນມຸມ 0 ອົງສາ. ໄດ້ ເມື່ອມຸມຕົກກະທົບເປັນ 0 ອົງສາ ມຸມສະທ້ອນກໍຕ້ອງເປັນ 0 ອົງສາ. ໝາຍຄວາມວ່າ ລັງສີສະທ້ອນຈະສະທ້ອນໃນລວງນີ້. ໄດ້ ເຫັນບໍ່? ບາດນີ້ຮູບຂໍ້ ຂ ໄຂ່ ຂໍ້ ຂ ໄຂ່ ຂໍ້ ຂ ໄຂ່ນີ້ ເຂົາເຈົ້າໃຫ້ ເອົາ ເຂົາເຈົ້າແຕ້ມເສັ້ນສາກມາຮຽບຮ້ອຍເນາະ. ມຸມຕົກກະທົບກະເປັນແບບນີ້ ຂໍໂທດ ລັງສີຕົກກະທົບເປັນແບບນີ້. ໃຫ້ແຕ້ມລັງສີສະທ້ອນ. ລັງສີສະທ້ອນເປັນຈັ່ງໃດລະ? ລັງສີສະທ້ອນກໍຕ້ອງເປັນລັງສີທີ່ສະທ້ອນກັບຄືນແວດລ້ອມເດີມ ໂດຍທີ່ການແຕ້ມຂອງເຮົາຕ້ອງແຕ້ມໂດຍໃຫ້ມຸມປະກອບ ຂໍໂທດ ຕ້ອງແຕ້ມໃຫ້ມຸມສະທ້ອນນີ້ ເປັນມຸມ I ຂີດນີ້ ມຸມສະທ້ອນນີ້ ຕ້ອງເທົ່າກັບມຸມຕົກກະທົບ. ແຕ້ມຈັ່ງໃດກໍໄດ້ໃຫ້ມັນເທົ່າກັນລະຖືກນະ. ໄດ້ ກໍຊິເປັນລັກສະນະນີ້. ໂຕນີ້ເອີ້ນວ່າລັງສີສະທ້ອນ ຈະເປັນປະມານນີ້ເນາະ. ສຳຄັນຄືມຸມນີ້ກັບມຸມນີ້ຕ້ອງໃຫ້ມັນທໍ່ກັນ. ອາຈານແຕ້ມອາດຈະເບິ່ງຄືວ່າບໍ່ທໍ່ກັນປານໃດເນາະ ແຕ່ວ່າແຕ້ມແທ້ໆຕ້ອງໃຫ້ມັນທໍ່ກັນເນາະ ຈຶ່ງຈະຖືກ. ເຊິ່ງມຸມຕົກກະທົບນີ້ຊິເທົ່າກັບເທົ່າໃດອັນນີ້? ຖ້າສົມມຸດເຮົາ ອາຈານໃຫ້ໃສ່ຄ່າຂອງມຸມຕົກກະທົບໃສ່ໄດ້ຕົວະ ເອົາເທົ່າໃດ? 30 ເນາະ ມຸມຕົກກະທົບ 30 ວ່າຢູ່ນີ້ເປັນ 60 ເດ້ ມຸມຕົກກະທົບ 30 ໄດ້. ຄັນມຸມຕົກກະທົບ 30 ມຸມສະທ້ອນເທົ່າກັບເທົ່າໃດລະ? ຄື I ນີ້ເທົ່າກັບ 30 ອົງສາ ມຸມສະທ້ອນເທົ່າກັບເທົ່າໃດ? ກໍຕ້ອງ 30 ອົງສາ. ຕອບໃຫ້ມັນໄດ້ ເບິ່ງໃຫ້ມັນເປັນ. ໄດ້ ຄືຮູບຂໍ້ທີສອງ ມີໃຜຖືກບໍ່? ໄປເບິ່ງຮູບສາມ ຮູບສາມ ຮູບສາມນີ້ເຂົາເຈົ້າໃຫ້ເຮົາແຕ້ມຫຍັງ? ຂໍ້ທີ ວຽກທີສອງ ໃຫ້ແຕ້ມເສັ້ນສາກ ເສັ້ນສາກເນາະ ເສັ້ນສາກ ແຕ້ມເສັ້ນສາກ ແລະ ລັງສີສະທ້ອນ ແລະ ລັງສີສະທ້ອນ. ໄດ້ ກ່ອນທີ່ຈະແຕ້ມລັງສີສະທ້ອນໄດ້ ເຮົາຕ້ອງແຕ້ມເສັ້ນສາກໃຫ້ໄດ້ ແລະ ການແຕ້ມເສັ້ນສາກຄືອາຈານເວົ້າ ຍົກຕົວຢ່າງຄືເຮົາຊິແຕ້ມຮູບນີ້ ການສະທ້ອນຂອງລັງສີໂຕນີ້ ການແຕ້ມເສັ້ນສາກ ເຮົາຕ້ອງແຕ້ມໃຫ້ເສັ້ນສາກຢູ່ໃນລວງ ລວງຂອງມັນນີ້ ຕ້ອງຕັ້ງສາກກັບຮອຍຕໍ່ ແລະ ເຮົາຕ້ອງແຕ້ມໃຫ້ເສັ້ນສາກຢູ່ຈຸດກະທົບ ຈຸດທີ່ລັງສີຕົກກະທົບແວດລ້ອມທີສອງຫັ້ນ. ບໍ່ແມ່ນວ່າຢາກແຕ້ມຢູ່ຈຸດໃດລະແຕ້ມໄດ້ ບໍ່ແມ່ນຢາກແຕ້ມຢູ່ຈຸດນີ້ກໍແຕ້ມໄດ້ ບໍ່ແມ່ນເນາະ. ເຮົາຄວນແຕ້ມໃຫ້ເສັ້ນສາກຢູ່ຈຸດປາຍຂອງລັງສີຕົກກະທົບໃສ່ກັບແວດລ້ອມຫັ້ນ. ອັນນີ້ຄືເສັ້ນສາກເນາະ. ຄັນຊິໃຫ້ມັນອັນນັ້ນໜ້ອຍໜຶ່ງ ກະເສັ້ນສາກກະອາດຈະຂີດເປັນອັນນັ້ນກໍໄດ້ ຄັນຊິເຮັດໄດ້ ແບບອາຈານສອນຫັ້ນໄດ້. ອັນນີ້ເອີ້ນເສັ້ນສາກ. ຫຼັງຈາກທີ່ໄດ້ເສັ້ນສາກກໍສະບາຍ. ລັງສີສະທ້ອນເຮັດຈັ່ງໃດລະ? ລັງສີສະທ້ອນກໍຕ້ອງເປັນລັງສີທີ່ກັບໄປຫາແວດລ້ອມເດີມ. ອັນນີ້ເອີ້ນວ່າລັງສີສະທ້ອນ. ນີ້ເອີ້ນວ່າລັງສີສະທ້ອນ. ອັນດາ ນີ້ຄືວິທີການແຕ້ມລັງສີສະທ້ອນ. ເຮົາອາດຈະໃສ່ມຸມໄປກໍໄດ້ນະ. ມຸມສະທ້ອນເທົ່າກັບເທົ່າໃດລະ? ຕອບຖືກບໍ່ນີ້? ມຸມສະທ້ອນແມ່ນ 45. ເປັນຫຍັງມຸມສະທ້ອນຄື 45? ເພາະວ່າມຸມຕົກກະທົບເປັນ 45. ເປັນຫຍັງຄືຮູ້ວ່າມຸມຕົກກະທົບຄື 45? ເພາະເຮົາເຫັນມຸມປະກອບລະຫວ່າງລັງສີຕົກກະທົບກັບຮອຍຕໍ່. ຖ້າຕົວນີ້ເປັນ 45 ຕົວທີ່ເຫຼືອຈະເປັນ 45 ເພາະວ່າມຸມໃຫຍ່ໆ ອັນນີ້ນີ້ນະ ແມ່ນ 90. ຄືວິທີເບິ່ງເນາະ. ບາດນີ້ສຳລັບຕົວທີສອງ ໃນສ່ວນທີສອງ ອາຈານແຕ້ມໃສ່ຮູບດຽວກັນເນາະ ໃນສ່ວນທີສອງ. ໂອເຄ ເບິ່ງດູວ່າຂໍ້ນີ້ຈະແຕ້ມຖືກບໍ່. ຄືກັນ ຄືເກົ່າ ເຮົາຕ້ອງແຕ້ມເສັ້ນສາກຊະກ່ອນ ໂດຍທີ່ເສັ້ນສາກຕ້ອງເປັນຫຍັງ ເປັນເສັ້ນທີ່ຕັ້ງສາກກັບຮອຍຕໍ່. ເວລານີ້ຖ້າເຮົາພິຈາລະນາ ຖ້າເຮົາພິຈາລະນາລັງສີຕົກກະທົບຕົວນີ້ນະ ຮອຍຕໍ່ກໍຄືເປັນຕົວນີ້ລະ ເປັນຮອຍຕໍ່ລະຫວ່າງແວດລ້ອມນີ້ກັບແວດລ້ອມນີ້ລະເນາະ. ໄດ້ ນັ້ນຄືເສັ້ນສາກ ເຮົາອາດຈະລຶບໆ ໃຫ້ເປັນເສັ້ນຂາດກໍໄດ້. ອັນນີ້ຄືເສັ້ນສາກ. ຫຼັງຈາກທີ່ໄດ້ເສັ້ນສາກ ເຮົາກໍພຽງແຕ່ແຕ້ມເລົາແສງສະທ້ອນ. ຖືກແລ້ວບໍ່ນີ້? ເລົາແສງສະທ້ອນ ໄດ້ ກໍຊິປະມານນີ້ນະ ເລົາແສງສະທ້ອນ. ໂອ້ ຍັງບໍ່ຄັກປານໃດເວີຍ. ໄດ້ບໍ່ນີ້? ໄດ້ ປະມານນີ້ ເລົາແສງສະທ້ອນນະ. ແຕ້ມຖືກບໍ່ຫັ້ນ? ອັນນີ້ເອີ້ນເລົາແສງສະທ້ອນ. ຄວາມຈິງແລ້ວຈຸດປະສົງທີ່ອາຈານໃສ່ເລົາແສງຕົກກະທົບຢູ່ທາງລຸ່ມນີ້ນະ ແມ່ນເພື່ອຢາກໃຫ້ເຮົາເຫັນຕົວນີ້ຕື່ມ. ເຫັນບໍ່? ເຫັນເລົາແສງສະທ້ອນຕົວນີ້ບໍ່? ເວລາມັນສະທ້ອນມາປຸບ ມັນຈະຕົກກະທົບໃສ່ຕົວນີ້ຕໍ່. ເມື່ອມັນຕົກກະທົບໃສ່ຕົວນີ້ຕໍ່ ຖືວ່າຕົວນີ້ນີ້ເປັນຮອຍຕໍ່ລະຫວ່າງສອງແວດລ້ອມລະ ລະຫວ່າງແວດລ້ອມນີ້ກັບແວດລ້ອມນີ້. ໄດ້ ເມື່ອມັນຕົກກະທົບໃສ່ຮອຍຕໍ່ລະຫວ່າງສອງແວດລ້ອມ ແນ່ນອນມັນຈະສະທ້ອນອີກບາດໜຶ່ງ. ສະແດງວ່າຫຍັງ? ສະແດງວ່າມັນຈະເປັນຈັ່ງຊີ້ເດ້ບາດນີ້ ຈັ່ງຊີ້ເດ້ບາດນີ້ ມັນຈະສະທ້ອນຂຶ້ນຈັ່ງຊີ້ໄດ໋ ຈະສະທ້ອນຂຶ້ນຈັ່ງຊີ້ໄດ໋. ນີ້ນະ ເຫັນບໍ່? ໄດ້ ຄວາມຈິງແລ້ວກ່ອນທີ່ຈະແຕ້ມລັງສີສະທ້ອນ ເຮົາກໍຕ້ອງແຕ້ມຮອຍຕໍ່ ເຮົາກໍຕ້ອງແຕ້ມອັນຫຍັງເກາະ ເອີ້ນວ່າເສັ້ນສາກເສຍກ່ອນເນາະ ຈຶ່ງແຕ້ມໄດ້. ໄດ້ ນີ້ຄື ນີ້ນະ ນີ້ເອີ້ນວ່າເລົາແສງສະທ້ອນ ນີ້ນະ. ເມື່ອມັນໄປຊີ້ ຄັນສົມມຸດເຮົາຢາກແຕ້ມຕໍ່ ເມື່ອມັນຂຶ້ນມານີ້ປຶບ ມັນກໍຊິສະທ້ອນມາຈັ່ງຊີ້ອີກ. ໄດ້ ເມື່ອສະທ້ອນຈັ່ງຊີ້ແລ້ວໄປໃສຕໍ່? ໄປຈັ່ງຊີ້ເດ້ບາດນີ້. ໄດ້ ເຫັນລະ ອັນນີ້ແມ່ນກ່ຽວກັບການສະທ້ອນຂອງແສງ. ແສງຈະສະທ້ອນເມື່ອແສງເຄື່ອນທີ່ຈາກແວດລ້ອມໜຶ່ງ ໄປກະທົບໃສ່ອີກແວດລ້ອມໜຶ່ງທີ່ມີຄວາມໜາແໜ້ນທີ່ຕ່າງອອກໄປ. ເຫັນບໍ່? ບໍ່ແມ່ນວ່າແສງຈະມາກະທົບແລ້ວສະທ້ອນຢູ່ນີ້ລະພໍໄດ໋ເນາະ. ເມື່ອແສງເຄື່ອນທີ່ມາຈັ່ງຊີ້ນະ ມັນໄປກະທົບໃສ່ກັບແວດລ້ອມນີ້ອີກ ເຫັນບໍ່? ເຊິ່ງແວດລ້ອມນີ້ນະ ມີຄວາມໜາແໜ້ນທີ່ຕ່າງໄປຈາກແວດລ້ອມນີ້. ແນ່ນອນ ເມື່ອມັນໄປຕົກກະທົບໃສ່ແວດລ້ອມທີ່ມີຄວາມໜາແໜ້ນຕ່າງອອກໄປຕາມທິດສະດີ ຄືມັນຕ້ອງເກີດການສະທ້ອນອີກບາດໜຶ່ງ. ເມື່ອມາຕົກກະທົບໃສ່ຈຸດນີ້ ຈຸດນີ້ເປັນອີກແວດລ້ອມໜຶ່ງທີ່ມີຄວາມໜາແໜ້ນຕ່າງອອກໄປ ມັນຕ້ອງສະທ້ອນອີກ. ເຫັນບໍ່? ໄດ້ ເບິ່ງໃຫ້ດີ ເບິ່ງໃຜແຕ້ມຖືກຈັ່ງຊີ້ບໍ່? ຮູບທີສີ່ກັບຮູບທີຫ້າ ຮູບທີສີ່ກັບຮູບທີຫ້າເປັນຮູບທີ່ ໂອ້ ມັນເປັນບົດຮຽນທີ່ເຮົາຈະຮຽນໃນບົດຖັດໄປນະ. ເຮົາຈະເຂົ້າໃຈເລື່ອງນັ້ນຫຼາຍ ຖ້າຫາກວ່າເຮົາມີຄວາມເຂົ້າໃຈເລື່ອງກົດເກນການສະທ້ອນຂອງແສງ ແລະ ໂດຍສະເພາະເຮົາເຂົ້າໃຈວິທີແຕ້ມໃນກໍລະນີທີ່ແສງຕົກກະທົບໃນລັກສະນະຄືຮູບທີສີ່ ແລະ ຮູບທີຫ້າ. ຄືຮູບທີສີ່ນີ້ກໍຄືເກົ່າເນາະ ໃຫ້ເຮົາແຕ້ມເສັ້ນສາກ ແລະກະແຕ້ມລັງສີສະທ້ອນ. ເຊິ່ງໃນການແຕ້ມເສັ້ນສາກນີ້ ອາຈານຢາກຢ້ຳອີກບາດໜຶ່ງ ອາຈານຢາກຢ້ຳອີກບາດໜຶ່ງ ເສັ້ນສາກບໍ່ແມ່ນເສັ້ນທີ່ຢູ່ຕາມລວງຕັ້ງສະເໝີ ແຕ່ເສັ້ນສາກຈະຢູ່ໃນລວງທີ່ຕັ້ງສາກກັບຮອຍຕໍ່ລະຫວ່າງສອງແວດລ້ອມ. ສະນັ້ນ ກ່ອນທີ່ຈະແຕ້ມເສັ້ນສາກຂອງຮູບທີສີ່ ແລະ ຮູບທີຫ້າ ເຮົາຕ້ອງເບິ່ງໃຫ້ດີວ່າໂຕໃດແມ່ນແວດລ້ອມທີໜຶ່ງ ໂຕໃດແມ່ນແວດລ້ອມທີສອງ. ຫຼັງຈາກທີ່ເຮົາເບິ່ງໃຫ້ອອກວ່າໂຕໃດແມ່ນແວດລ້ອມທີໜຶ່ງ ແລະ ໂຕໃດແມ່ນແວດລ້ອມທີສອງແລ້ວ, ຫຼັງຈາກນັ້ນເຮົາຈຶ່ງໄປເບິ່ງວ່າເສັ້ນໃດເອີ້ນວ່າເສັ້ນທີ່ເປັນຮອຍຕໍ່. ຫຼັງຈາກເຮົາຮູ້ເສັ້ນທີ່ເປັນຮອຍຕໍ່ ເຮົາຈຶ່ງຈະສາມາດແຕ້ມເສັ້ນສາກໄດ້. ເມື່ອແຕ້ມເສັ້ນສາກໄດ້ ເຮົາຈຶ່ງຈະສາມາດແຕ້ມລັງສີສະທ້ອນໄດ້ເນາະ. ສະນັ້ນແລ້ວ ເຮົາໄປເບິ່ງວ່າໂຕໃດເປັນແວດລ້ອມທີໜຶ່ງ ໂຕໃດເປັນແວດລ້ອມທີສອງ. ດຽວນີ້ນີ້ນະ ໃນການຈຳແນກ ໃນການສັງເກດວ່າໂຕໃດເປັນແວດລ້ອມທີໜຶ່ງ ໂຕໃດເປັນແວດລ້ອມທີສອງນະ ໃຫ້ເຮົາເບິ່ງລັງສີທີ່ແສງມາກັບລັງສີທີ່ແສງຈະໄປ. ຄືແສງນີ້ມາຈາກນີ້ ມາຈາກເບື້ອງນີ້ ສະແດງວ່ານີ້ຄືແວດລ້ອມທີໜຶ່ງ. ໄດ້ ຂອບເຂດຕັ້ງແຕ່ເສັ້ນດຳຂຶ້ນໄປນີ້ເອີ້ນວ່າແວດລ້ອມທີໜຶ່ງ ແລະ ຂອບເຂດຢູ່ລຸ່ມເສັ້ນດຳລົງມານີ້ເອີ້ນວ່າແວດລ້ອມທີສອງນະ. ນີ້ຄືແວດລ້ອມທີໜຶ່ງ ນີ້ຄືແວດລ້ອມທີສອງ. ເມື່ອນີ້ຄືແວດລ້ອມທີໜຶ່ງ ນີ້ຄືແວດລ້ອມທີສອງ ສະນັ້ນແລ້ວ ຮອຍຕໍ່ລະຫວ່າງສອງແວດລ້ອມຈຶ່ງແມ່ນເສັ້ນອັນນີ້. ເສັ້ນນີ້ເອີ້ນວ່າຮອຍຕໍ່ລະຫວ່າງສອງແວດລ້ອມ ເຫັນບໍ່? ຫຼັງຈາກທີ່ເຮົາຮູ້ວ່ານີ້ຄືຮອຍຕໍ່ລະຫວ່າງສອງແວດລ້ອມແລ້ວ ເຮົາກໍສາມາດແຕ້ມເສັ້ນສາກໄດ້ເລີຍ. ເຊິ່ງໃນການແຕ້ມເສັ້ນສາກ ເຮົາຕ້ອງແຕ້ມໂດຍໃຫ້ເສັ້ນສາກນັ້ນຕັ້ງສາກກັບຮອຍຕໍ່ລະຫວ່າງສອງແວດລ້ອມໃຫ້ໄດ້ເນາະ. ເບິ່ງໃຫ້ດີ ເບິ່ງໃຫ້ດີ ຮອຍຕໍ່ລະຫວ່າງສອງແວດລ້ອມນີ້ ອາຈານຊິລຶບຕົວນີ້ອອກກ່ອນ. ຮອຍຕໍ່ລະຫວ່າງສອງແວດລ້ອມ ຖ້າຫາກເຮົາເບິ່ງເປັນເສັ້ນຍາວໆ ຈະເຫັນວ່າມັນເປັນເສັ້ນໂຄ້ງເນາະ. ສະນັ້ນໃຫ້ເຮົາເບິ່ງເອົາເສັ້ນສັ້ນໆ ເສັ້ນສັ້ນໆ ເບິ່ງເອົາຊ່ວງສັ້ນໆ ບໍ່ແມ່ນເບິ່ງເອົາເສັ້ນສັ້ນໆ ເບິ່ງເອົາຊ່ວງສັ້ນໆ ຂີດຊ່ວງສັ້ນໆ ເພື່ອໃຫ້ເຮົາເຫັນວ່າ ໂອເຄ ນີ້ຄືເສັ້ນທີ່ເປັນຮອຍຕໍ່ລະຫວ່າງສອງແວດລ້ອມ. ຫຼັງຈາກທີ່ເຮົາໄດ້ເສັ້ນທີ່ເປັນຮອຍຕໍ່ລະຫວ່າງສອງແວດລ້ອມ ເຮົາສາມາດແຕ້ມເສັ້ນສາກໄດ້ແລ້ວ. ເສັ້ນສາກເຮົາກໍຕ້ອງແຕ້ມໃຫ້ມັນຕັ້ງສາກກັບຮອຍຕໍ່ຫັ້ນ. ແຕ້ມໃຫ້ມັນຕັ້ງສາກ ແຕ້ມຈັ່ງໃດລະ ເບິ່ງເດີ. ແຕ້ມມັນຕັ້ງສາກກັບຮອຍຕໍ່ ເຫັນບໍ່? ອາຈານຊິລອງແຕ້ມເບິ່ງ. ເສັ້ນສາກຕ້ອງແຕ້ມໃຫ້ມັນຕັ້ງສາກກັບຮອຍຕໍ່. ໂອເຄ ອັນນີ້ຍັງບໍ່ຊື່ດີ ອາຈານຕ້ອງຫຍັບ. ສາກບໍ່ລະນີ້? ອາດຈະຍັງບໍ່ສາກເທື່ອ. ຕ້ອງແຕ້ມໃຫ້ມັນຕັ້ງສາກກັບຮອຍຕໍ່. ໄດ້ ເຫັນບໍ່? ຄືເຮົາຕ້ອງແຕ້ມເສັ້ນທີ່ເປັນຮອຍຕໍ່ກ່ອນ. ໃນການແຕ້ມເສັ້ນທີ່ເປັນຮອຍຕໍ່ ກໍລະນີທີ່ເສັ້ນເປັນໂຄ້ງຊີ້ນະ ເຮົາຕ້ອງແຕ້ມຊ່ວງໃກ້ໆເອົາ ເພື່ອໃຫ້ຮອຍຕໍ່ຫັ້ນເປັນເສັ້ນຊື່. ເມື່ອເຮົາໄດ້ຮອຍຕໍ່ທີ່ເປັນເສັ້ນຊື່ ເຮົາຈຶ່ງຈະສາມາດແຕ້ມເສັ້ນສາກໄດ້ເນາະ. ໂດຍທີ່ເສັ້ນສາກຕ້ອງແຕ້ມໃຫ້ມັນຕັ້ງສາກກັບຮອຍຕໍ່ຫັ້ນ. ໂອເຄ ນີ້ຄືວິທີແຕ້ມເສັ້ນສາກ ກໍລະນີທີ່ມັນເປັນເສັ້ນໂຄ້ງເນາະ. ຫຼັງຈາກທີ່ເຮົາໄດ້ເສັ້ນສາກ ມັນສະບາຍເນາະ ກໍສະບາຍ ເຮົາສາມາດແຕ້ມລັດສະໝີແສງສະທ້ອນໄດ້ເລີຍ ໂດຍທີ່ລັດສະໝີແສງສະທ້ອນຕ້ອງມີມຸມສະທ້ອນເທົ່າກັບມຸມຕົກກະທົບ. ນີ້ຄືມຸມຕົກກະທົບ ມຸມຕົກກະທົບເປັນມຸມ I ມຸມສະທ້ອນຕ້ອງສະທ້ອນກັບແວດລ້ອມເດີມ ເຫັນບໍ່? ມຸມສະທ້ອນຕ້ອງກັບຄືນແວດລ້ອມເດີມ ໂດຍທີ່ການກັບຄືນຫັ້ນຕ້ອງມີມຸມສະທ້ອນເທົ່າກັບມຸມຕົກກະທົບ ແມ່ນບໍ່? ເບິ່ງມຸມນີ້ແມ ມຸມນີ້ກັບມຸມນີ້ເທົ່າກັນບໍ່? ຕ້ອງໃຫ້ມັນເທົ່າກັນເນາະ. ໂຕນີ້ຈະຊີ້ໄປທາງໃດກໍແລ້ວແຕ່ ແຕ່ວ່າຕ້ອງໃຫ້ມຸມສະທ້ອນເທົ່າກັບມຸມຕົກກະທົບໃຫ້ມັນໄດ້ ເຫັນບໍ່? ໄດ້ ນີ້ຄືມຸມ ສະທ້ອນ I ຂີດ ແລະ ນີ້ຄືເລົາແສງສະທ້ອນ ຫຼືວ່າລັດສະໝີແສງສະທ້ອນ. ມີໃຜແຕ້ມຖືກບໍ່ຂໍ້ນີ້? ເຫັນບໍ່? ໂອເຄ ນັ້ນຄືຂໍ້ທີສີ່. ນີ້ເບິ່ງຂໍ້ທີຫ້າ ຂໍ້ທີຫ້າ ຂໍ້ທີຫ້າ ເບິ່ງດູວ່າໃຜແຕ້ມຖືກບໍ່. ໂອເຄ ຂໍ້ທີຫ້າຄືເກົ່າ ເຮົາຕ້ອງເບິ່ງໃຫ້ອອກວ່າ ໂຕໃດເປັນແວດລ້ອມທີໜຶ່ງ ໂຕໃດເປັນແວດລ້ອມທີສອງ. ຫຼັງຈາກນັ້ນເຮົາຈຶ່ງແຕ້ມຮອຍຕໍ່. ຫຼັງຈາກແຕ້ມຮອຍຕໍ່ ເຮົາຈຶ່ງແຕ້ມເສັ້ນສາກ. ຫຼັງຈາກໄດ້ເສັ້ນສາກ ເຮົາຈຶ່ງຈະໄດ້ເລົາແສງສະທ້ອນ ໄດ້ເນາະ. ແລ້ວທຸກຄົນໜ້າຈະພໍເຫັນແລ້ວແຫຼະວ່າ ນີ້ຄືແວດລ້ອມທີໜຶ່ງ ເພາະເປັນແວດລ້ອມທີ່ແສງມາເນາະ ແລະ ນີ້ຄືເປັນແວດລ້ອມທີສອງນະ. ໝາຍຄວາມວ່າຫຍັງ? ໝາຍຄວາມວ່ານີ້ຄືເສັ້ນທີ່ເປັນຮອຍຕໍ່ລະຫວ່າງສອງແວດລ້ອມເນາະ. ເສັ້ນທີ່ເປັນຮອຍຕໍ່ລະຫວ່າງສອງແວດລ້ອມເປັນເສັ້ນໂຄ້ງ. ສະນັ້ນແລ້ວ ເພື່ອໃຫ້ເຮົາສາມາດແຕ້ມເສັ້ນສາກໄດ້ ເຮົາກໍຕ້ອງກຳນົດຮອຍຕໍ່ໃຫ້ເປັນເສັ້ນຊື່ ໂດຍການຂີດຮອຍຕໍ່ໃຫ້ເປັນເສັ້ນຊື່ໃນຊ່ວງສັ້ນໆແບບນີ້ເນາະ. ແຕ້ມໃໝ່ກ່ອນ. ໃຫ້ແຕ້ມໃໝ່ກ່ອນ. ສົມມຸດມັນເປັນເສັ້ນຊື່ເນາະ. ຫຼັງຈາກທີ່ເຮົາໄດ້ເສັ້ນທີ່ເປັນຮອຍຕໍ່ ເຮົາກໍພຽງແຕ່ແຕ້ມເສັ້ນສາກ ເຊິ່ງເສັ້ນສາກຕ້ອງແຕ້ມໃຫ້ມັນຕັ້ງສາກກັບຮອຍຕໍ່. ໝາຍຄວາມວ່າເສັ້ນສາກເຮົາຈະໄປລວງນີ້ໄດ້ ບັດນີ້ມັນຈຶ່ງຕັ້ງສາກກັບຮອຍຕໍ່ ນະຕາ. ໄດ້ ເສັ້ນສາກເຮົາຈະເປັນຈັ່ງຊີ້. ສາກຢູ່ບໍ່? ໂອເຄ ໄດ້ ນີ້ຄືເສັ້ນສາກເນາະ. ແລ້ວອາຈານຈະເຮັດໃຫ້ເປັນເສັ້ນຂາດ ເພື່ອໃຫ້ເຮົາເຫັນພາບວ່າ ໂອເຄ ນີ້ຄືເສັ້ນຂາດເນາະ ເສັ້ນສາກເນາະ. ຫຼັງຈາກທີ່ເຮົາໄດ້ເສັ້ນສາກກໍສະບາຍ. ຫຼັງຈາກທີ່ເຮົາໄດ້ເສັ້ນສາກ ເຮົາຈະເຫັນຫຍັງ? ເຮົາຈະເຫັນວ່າ ອໍ ນີ້ຄືມຸມຕົກກະທົບ ແລະ ຖ້າມຸມຕົກກະທົບຢູ່ນີ້ ລັງສີສະທ້ອນຈະເປັນແບບນີ້. ໂອ້ຍ ໃສ່ສີໃໝ່ກ່ອນ. ລັງສີສະທ້ອນຈະເປັນແບບນີ້ ໄດ້ ໂດຍທີ່ມີມຸມສະທ້ອນ ໂດຍທີ່ມີມຸມສະທ້ອນຕ້ອງເທົ່າກັບມຸມຕົກກະທົບເນາະ. ຖ້າມັນບໍ່ເທົ່າກໍພະຍາຍາມເຮັດໃຫ້ມັນເທົ່າ. ນັ້ນຄືລັດສະໝີແສງສະທ້ອນ ເຫັນບໍ່ນະ? ກວດຄືນເບິ່ງດູວ່າຕົວເອງແຕ້ມຖືກບໍ່. ໃຫ້ມັນເຂົ້າໃຈໃຫ້ເລິກເຊິ່ງກ່ຽວກັບການສະທ້ອນຂອງແສງ. ເວລາທີ່ເຮົາຮຽນກ່ຽວກັບແວ່ນກົງສວດ ແວ່ນກົງຫຼຸບ ເລນສວດ ເລນຫຼຸບ ເຮົາຈຶ່ງຈະໄດ້ເຂົ້າໃຈທຳມະຊາດຂອງແສງໄດ້ຫຼາຍຂຶ້ນ ວ່າເປັນຫຍັງມັນຄືຫັກໄປຈັ່ງຊັ້ນ ມັນຄືສະທ້ອນໄປຈັ່ງຊີ້ ຊີ້ນະ. ຖ້າເຮົາເຂົ້າໃຈເລິກເຊິ່ງກ່ຽວກັບກົດເກນການສະທ້ອນຂອງແສງ ກໍຄືເຂົ້າໃຈເລິກເຊິ່ງກ່ຽວກັບວິທີການແຕ້ມຮູບນີ້ນະ ເຮົາຊິເຂົ້າໃຈບົດຮຽນໂຕນັ້ນໄດ້ດີ ເປັນບົດຮຽນທີ່ເຮົາຈະຮຽນໃນຕໍ່ໄປເນາະ. ຖ້າຫາກວ່າໃຜບໍ່ຖືກ ກໍພຽງແຕ່ເບິ່ງເອົາວ່າ ອໍ ເຮົາຕ້ອງແຕ້ມແບບນີ້ໃດ ຕ້ອງເຮັດແບບນີ້ໃດ ຮຽນເອົາຈາກນີ້ ຖ້າໃຜຍັງແຕ້ມບໍ່ຖືກຫັ້ນນະເນາະ. ເຈ້ຍທີ່ ອັນນ່າ ທີ່ເຮົາແຕ້ມນີ້ກໍເອົາໄວ້ໂລດນີ້ນະ ເຈ້ຍທີ່ເຮົາແຕ້ມນີ້ນະ ໃຫ້ເກັບໄວ້ເນາະ. ໂອເຄ ວັນນີ້ມາເບົາສະໝອງນຳກັນໜ້ອຍໜຶ່ງ. ຂໍ້ທີສາມ ຈົ່ງຕື່ມຄຳໃສ່ບ່ອນວ່າງຕໍ່ໄປນີ້. ຈົ່ງຕື່ມຄຳໃສ່ບ່ອນວ່າງຕໍ່ໄປນີ້. ໃຫ້ຕື່ມຫຍັງລະ? ເຂົາເຈົ້າວ່າ ມຸມຕົກກະທົບ ແມ່ນມຸມປະກອບລະຫວ່າງ ແລ້ວກໍກັບ ມຸມປະກອບລະຫວ່າງ ຕຶກໆ ກັບ ຕຶກໆ ມຸມປະກອບລະຫວ່າງຫຍັງກັບຫຍັງ ຄວາມໝາຍຫັ້ນນະເນາະ. ມຸມຕົກກະທົບ ຫ້ວຍ ຄັນມຸມຕົກກະທົບກໍຕ້ອງເປັນມຸມປະກອບລະຫວ່າງຫຍັງ? ປະກອບລະຫວ່າງເລົາແສງຕົກກະທົບກັບເສັ້ນສາກ ແມ່ນບໍ່? ມຸມສະທ້ອນເດ ແມ່ນມຸມປະກອບລະຫວ່າງຫຍັງກັບຫຍັງ? ຕ້ອງເປັນມຸມປະກອບລະຫວ່າງເລົາແສງສະທ້ອນກັບ ບເສັ້ນສາກ ຕື່ມແບບນີ້. ຄັນບໍ່ໃສ່ຄຳວ່າເລົາ ກໍໃສ່ຄຳວ່າລັດສະໝີແສງກໍໄດ້ເດີ ຫຼືວ່າລັງສີແສງກໍໄດ້ ສຳລັບໃນຈຸດນີ້. ໂອເຄເນາະ ກວດຄືນເບິ່ງ ປະມານນີ້. ອັນນີ້ແມ່ນສຳລັບໜ້າທີໜຶ່ງ. ບັດນີ້ໄປເບິ່ງຕໍ່ໄປ ໜ້າທີສອງ ໜ້າທີສອງ ໜ້າທີສອງຊິຖາມເລື່ອງມຸມເດ້ບາດນີ້. ໜ້າທີສອງຊິເວົ້າເລື່ອງມຸມເດ້ບາດນີ້ ຊິຖາມເລື່ອງມຸມເດ້ບາດນີ້. ວຽກທີສີ່ ຈາກຮູບ ລັງສີຂອງແສງຕົກກະທົບໃສ່ໜ້າພຽງຂອງແວ່ນພຽງ AB ຈົ່ງແຕ້ມລັດສະໝີແສງສະທ້ອນ ພ້ອມທັງຕອບຄຳຖາມລຸ່ມນີ້. ໝາຍຄວາມວ່າຄືຂໍ້ທີສີ່ນີ້ ເພິ່ນໃຫ້ລັງສີແສງຕົກກະທົບ ຕົກກະທົບໃສ່ຫຍັງ? ຕົກກະທົບໃສ່ກັບໜ້າພຽງຂອງແວ່ນພຽງ AB ໝາຍຄວາມວ່າອັນນີ້ແມ່ນແວ່ນພຽງເດ້ນີ້ ເປັນແວ່ນທີ່ເຮົາໃສ່ແຍງທຸກມື້ນະ ເອີ້ນແວ່ນພຽງ. ເພາະວ່າເປັນວັດຖຸທີ່ແສງສະທ້ອນໄດ້ດີ ແວ່ນພຽງນະ ເພິ່ນກໍເລີຍຍົກແວ່ນພຽງມາເວົ້າເນາະ. ແວ່ນພຽງ AB ສະແດງວ່າອັນນີ້ເປັນ A ອັນນີ້ເປັນ B ນະ. ໂອເຄ ອາຈານໃສ່ຂໍ້ມູນບໍ່ຄົບ. ໂອ້ ແວ່ນພຽງ AB ນະ. ມຸມຕົກກະທົບມີຄ່າເທົ່າໃດ? ເພິ່ນຖາມ. ມຸມສະທ້ອນມີຄ່າເທົ່າໃດ? ລັດສະໝີແສງສະທ້ອນປະກອບກັບໜ້າພຽງ AB ດ້ວຍມຸມເທົ່າໃດ? ລັດສະໝີແສງຕົກກະທົບ ແລະ ລັດສະໝີແສງສະທ້ອນປະກອບກັນເປັນມຸມເທົ່າໃດ? ໂອ້ ຈະຕອບຄຳຖາມພວກນີ້ໄດ້ ເຮົາຕ້ອງແຕ້ມລັດສະໝີແສງສະທ້ອນຂຶ້ນມາໃຫ້ມັນໄດ້ເສຍກ່ອນ ຈຶ່ງຕອບໄດ້ເນາະ. ຊັ້ນແລ້ວ ໂອເຄ ເລີ່ມຕົ້ນຈາກການແຕ້ມລັດສະໝີແສງສະທ້ອນເສຍກ່ອນ. ເຊິ່ງໃນການແຕ້ມລັດສະໝີແສງສະທ້ອນຫັ້ນ ເຮົາຕ້ອງແຕ້ມເສັ້ນສາກໃຫ້ໄດ້ເສຍກ່ອນເນາະ. ເຊິ່ງໃນການແຕ້ມເສັ້ນສາກກໍບໍ່ຍາກ ເຮົາກໍພຽງແຕ່ແຕ້ມໃຫ້ເສັ້ນຂອງມັນຕັ້ງສາກກັບຮອຍຕໍ່ລະຫວ່າງແວ່ນລອບນີ້ກັບແວ່ນລອບນີ້. ອັນນີ້ຄືເສັ້ນສາກເລີຍນະ ນີ້ຄືເສັ້ນສາກ ນີ້ຄືເສັ້ນສາກ. ຫຼັງຈາກທີ່ໄດ້ເສັ້ນສາກສະບາຍ ເຮົາກໍພຽງແຕ່ແຕ້ມລັດສະໝີແສງສະທ້ອນ ເຊິ່ງລັດສະໝີແສງສະທ້ອນມັນກໍຕ້ອງໄປ ເອົາຂະໜາດໃຫຍ່ກວ່ານີ້ ລັດສະໝີແສງສະທ້ອນກໍຈະເປັນລັກສະນະນີ້. ອາຈານພະຍາຍາມເບິ່ງມຸມກ່ອນ ມຸມໄດ້ບໍ່? ປະມານນີ້ເນາະ. ໂອເຄ ຄືເຮົາຕ້ອງແຕ້ມໃຫ້ມຸມຕົກກະທົບ ແລະ ມຸມສະທ້ອນຫັ້ນເນາະ ມີຂະໜາດທີ່ເທົ່າກັນ ມຸມຫັ້ນນະເນາະ. ອັນນີ້ແມ່ນມຸມຕົກກະທົບເດ້ ອັນນີ້ມຸມສະທ້ອນ ສ່ວນຕົວນີ້ແມ່ນເລົາແສງສະທ້ອນ ຫຼືວ່າລັດສະໝີແສງສະທ້ອນເນາະ. ເຂົາຈະຖາມຫຍັງ? ເຂົາຈະຖາມວ່າມຸມຕົກກະທົບແມ່ນເທົ່າໃດ? ມຸມຕົກກະທົບໝາຍເຖິງມຸມອັນນີ້ເທົ່າໃດລະ? ໂດຍທີ່ເຂົາຈະໃຫ້ຂໍ້ມູນຕົວນີ້ມາ ເຂົາຈະໃຫ້ມຸມປະກອບລະຫວ່າງລັງສີຕົກກະທົບກັບຮອຍຕໍ່ເປັນ 45. ຄັນຕົວນີ້ເປັນ 45 ອ້າວ ຕົວນີ້ກໍຕ້ອງເປັນເທົ່າໃດລະ? ກໍຕ້ອງເປັນ 45 ຊັ້ນຕົວະ. ສະນັ້ນແລ້ວມຸມຕົກກະທົບກໍຕ້ອງເປັນ 45 ອົງສາ ແມ່ນບໍ່ເນາະ? ຄັນມຸມຕົກກະທົບເປັນ 45 ອົງສາ ມຸມສະທ້ອນອີງຕາມກົດເກນການສະທ້ອນຂອງແສງ ມຸມສະທ້ອນກໍຕ້ອງເປັນ 45 ອົງສາ ເພາະວ່າມຸມຕົກກະທົບກັບມຸມສະທ້ອນຕ້ອງເທົ່າກັນຊີ້ນະ. ໄດ້ ຂໍ້ສາມບອກຫຍັງ? ຂໍ້ສາມຖາມວ່າ ລັດສະໝີແສງສະທ້ອນປະກອບກັບແວ່ນພຽງ AB ດ້ວຍມຸມເທົ່າໃດ? ຕົວນີ້ນີ້ຂໍ້ມູນອາຈານໃຫ້ບໍ່ຄົບ ອາດຈະງົງໆວ່າຕົວໃດເປັນແວ່ນພຽງ AB ເນາະ. ໂອເຄ ບໍ່ເປັນຫຍັງ. ຂໍ້ທີສາມ ລັດສະໝີແສງສະທ້ອນປະກອບກັບແວ່ນພຽງ AB ດ້ວຍມຸມເທົ່າໃດ? ຄວາມໝາຍທີ່ເຂົາເຈົ້າຖາມຄື ເຂົາເຈົ້າຖາມວ່າ ລັດສະໝີແສງສະທ້ອນນີ້ນະ ປະກອບກັບແວ່ນພຽງ AB ນະ ເປັນມຸມເທົ່າໃດ? ໝາຍເຖິງເຂົາເຈົ້າຖາມຫາມຸມນີ້ ວ່າມັນເທົ່າເທົ່າໃດເນາະ. ເຊິ່ງມຸມນີ້ກໍ ໂອ້ ຢູ່ນີ້ເປັນ 45 ອົງສາຕໍ່ ມຸມສະທ້ອນຂອງເຮົາເປັນ 45 ອົງສາຕໍ່ ຄັນຢູ່ນີ້ເປັນ 45 ອົງສາ ຢູ່ນີ້ກໍຕ້ອງເປັນ 45 ອົງສາຊັ້ນຕົວະ ແມ່ນບໍ່? ເພາະມຸມໃຫຍ່ຕົວນີ້ນີ້ເປັນ 90 ສ່ວນຕົວນີ້ເປັນ 45 ທີ່ເຫຼືອກໍຕ້ອງເປັນ 45 ເນາະ. ສະນັ້ນມຸມປະກອບລະຫວ່າງລັດສະໝີແສງສະທ້ອນກັບໜ້າພຽງ AB ກໍຕ້ອງເປັນ 45 ອົງສາເຊັ່ນກັນ ເຊັ່ນກັນນະ. ນີ້ຄືຂໍ້ທີສີ່. ບັດນີ້ຂໍ້ທີສີ່ ວຽກທີສີ່ຊະດອກ. ບັດນີ້ມາເບິ່ງຂໍ້ທີສີ່. ຂໍ້ທີສີ່ຄື ເບິ່ງໃຫ້ດີເດ້ ຢ່າຫຼົງ. ລັດສະໝີແສງຕົກກະທົບ ກໍຄືຕົວນີ້ ລັດສະໝີແສງຕົກກະທົບ. ແລະ ລັດສະໝີແສງສະທ້ອນ ກໍຄືໂຕນີ້ ລັດສະໝີແສງສະທ້ອນເນາະ ປະກອບກັນເປັນມຸມເທົ່າໃດ? ໝາຍຄວາມວ່າສອງລັດສະໝີແສງປະກອບກັນເປັນມຸມເທົ່າໃດ? ກໍຄືໂຕນີ້ກັບໂຕນີ້ປະກອບກັນເປັນມຸມເທົ່າໃດ? ນີ້ຄືຄວາມໝາຍທີ່ເຂົາຖາມ ເປັນມຸມເທົ່າໃດລະ? ໂຕນີ້ກັບໂຕນີ້ ຢູ່ນີ້ 45 ຢູ່ນີ້ 45 ສະແດງວ່າມັນປະກອບກັນເປັນມຸມ 90 ຕອບ 90. ແມ່ນບໍ່? ນີ້ຄືວຽກທີສີ່ນະ. ຫວັງວ່າຫຼາຍໆຄົນໜ້າຈະເຂົ້າໃຈກົດເກນການສະທ້ອນຂອງແສງຫຼາຍຂຶ້ນຕື່ມເນາະ. ຫວັງວ່າຈະບໍ່ງົງ. ຄັນງົງແລ້ວເປີດວິດີໂອຟັງໃໝ່ໄດ້ເດີ. ຂໍ້ສຸດທ້າຍ ຂໍ້ທີຫ້າ ຂໍ້ທີຫ້າ ຈົ່ງກຳນົດມຸມ A B C D E F G ໝາຍຄວາມວ່າບັນດາມຸມທີ່ເຂົາເຈົ້າແຕ້ມຂຶ້ນມານີ້ ເປັນມຸມເທົ່າໃດ ຈາກຮູບທີ່ກຳນົດໃຫ້ ໂດຍທີ່ເຂົາເຈົ້າໃຫ້ຂໍ້ມູນກໍຄື ມຸມອັນນີ້ນະເປັນ 60 ເນາະ. ຄວາມຈິງມັນກໍງ່າຍ ງ່າຍ ໂອເຄ ຢູ່ນີ້ເປັນ 60 ຢູ່ນີ້ແມ່ນເສັ້ນສາກ ສະແດງວ່າມຸມ A ຕ້ອງເປັນເທົ່າໃດ? 30 ແມ່ນຕະ ເພາະມຸມໃຫຍ່ໆນີ້ເອີ້ນວ່າເປັນມຸມສາກແລ້ວນີ້ ມຸມສາກ ມຸມສາກ ຢູ່ນີ້ເປັນ 60 ແລ້ວ ຢູ່ນີ້ກໍຕ້ອງເປັນ 30 ແມ່ນຕະ ໄດ້ 30 ນີ້ເຮົາເອີ້ນວ່າມຸມຕົກກະທົບໄດ໋ນີ້ ແມ່ນບໍ່? ຖ້າເຮົາສັງເກດບໍ່ນີ້ນະ 30 ນະ ເອີ້ນວ່າມຸມຕົກກະທົບ. ມຸມ B ເຮົາຈະເອີ້ນວ່າມຸມສະທ້ອນ. ຄັນມຸມຕົກກະທົບເປັນ 30 ມຸມສະທ້ອນກໍຕ້ອງເປັນ 30 ແມ່ນຕະ ໄດ້ ສະແດງວ່າມຸມ A ແມ່ນ 30 ອົງສາ ມຸມ B ແມ່ນ 30 ອົງສາ. ມຸມ C ເດ ມຸມ C ຫວ້າຍ ເຮົາມາເບິ່ງເອົາສະເພາະແຕ່ອັນນີ້ ນີ້ ອັນນີ້ເປັນມຸມ 90 ນີ້ນະ. ຄັນຢູ່ນີ້ເປັນ 30 ຢູ່ນີ້ກໍຕ້ອງເປັນ 60 ສະແດງວ່າມຸມ C ຫັ້ນເປັນ 60 ອົງສາເນາະ ມຸມ C ເປັນ 60 ອົງສາ. ບາດນີ້ມາເບິ່ງມຸມ D ເດ້ບາດນີ້ ຕາຍຄັກ ມຸມ D ມຸມ D ເຮັດຈັ່ງໃດອັນນີ້? ກໍຕ້ອງເກັ່ງເລຂາແດ່ໜ້ອຍໜຶ່ງເນາະ ມຸມ D. ໂອ້ ມຸມ C ເທົ່າກັບເທົ່າໃດເກາະ? ເທົ່າກັບ 60 ເລີຍເນາະ ມຸມ C ເທົ່າກັບ 60. ຄວາມຈິງແລ້ວຖ້າຫາກວ່າເຮົາອັນນັ້ນແດ່ໜ້ອຍໜຶ່ງ ມັນກະສະບາຍເນາະ. ໄດ້ ຄືຖ້າຢາກຮູ້ວ່າມຸມ D ເທົ່າໃດນະ ໃຫ້ເຮົາສັງເກດເບິ່ງນີ້ ເບິ່ງຮູບສາມແຈນີ້ ຮູບສາມແຈນີ້ ເປັນຮູບສາມແຈສາກເນາະ. ຄັນອັນນີ້ເປັນຮູບສາມແຈສາກ ມຸມ C ນີ້ເປັນ 60 ລະ ມຸມນີ້ເຮົາຕ້ອງເຂົ້າໃຈວ່າເປັນ 90 ລະ. ຮູບສາມແຈສາກນີ້ ຜົນບວກຂອງມຸມໃນຈະເທົ່າກັບ 180 ຮູບສາມແຈສາກ ຜົນບວກຂອງມຸມໃນຈະເທົ່າກັບ 180 ຢູ່ນີ້ 90 ມຸມ C 60 ເປັນຮ້ອຍເທົ່າໃດ? ເປັນ 150. ເຮັດຈັ່ງໃດມັນຈະເປັນ 180 ນະ? ສະແດງມຸມ D ຕ້ອງເປັນ 30 ອົງສາ. ໄດ້ ມຸມ D ນີ້ 30 ອົງສາ ແມ່ນຕະ ຄັນມຸມ D ເປັນ 30 ອົງສາ ສະບາຍແລ້ວເດ້ ມຸມ E ນີ້ ແມ່ນບໍ່? ຖືວ່າລັງສີໂຕນີ້ເປັນລັງສີຕົກກະທົບແລ້ວນີ້ ໄດ້ ເປັນລັງສີຕົກກະທົບແລ້ວນີ້ ແມ່ນບໍ່? ຢູ່ນີ້ມຸມໃຫຍ່ນີ້ນະເປັນ 90 ຢູ່ນີ້ 30 ສະແດງວ່າມຸມ E ຕ້ອງເປັນ 60 ອົງສາ. ຄັນມຸມ E ເປັນ 60 ມຸມ F ກໍຕ້ອງເປັນ 60 ເພາະມຸມ F ຖືວ່າເປັນມຸມສະທ້ອນເນາະ. ຄັນມຸມ F ເປັນ 60 ມຸມ G ກໍຈະເປັນ 30 ອົງສາ ເພາະວ່າມຸມໃຫຍ່ໆອັນນີ້ເປັນ 90 ມຸມ F ເປັນ 60 ສະແດງມຸມນີ້ກໍຕ້ອງເປັນ 30 ລວມກັນຈຶ່ງເປັນ 90 ຊີ້ນະ. ອັນນີ້ຄືຂໍ້ທີຫ້າ ໄດ້ ບໍ່ແນ່ໃຈມີຄົນແຕ້ມຖືກບໍ່ເນາະ. ອັນນີ້ແມ່ນເປັນແບບທົດສອບສຳລັບຫົວຂໍ້ການສະທ້ອນຂອງແສງເນາະ. ຈຸດປະສົງກໍຄືຢາກໃຫ້ເຮົາເຂົ້າໃຈເບິ່ງມຸມຕົກກະທົບ ເບິ່ງມຸມ າເຂົ້າໃຈວິທີການແຕ້ມລັດສະໝີແສງຕົກກະທົບ ລັດສະໝີແສງສະທ້ອນ. ເຊິ່ງຈາກຫຼາຍໆຕົວຢ່າງຫັ້ນ ເຮົາໜ້າຈະພໍເຫັນພາບແລ້ວວ່າ ກ່ອນທີ່ຈະແຕ້ມລັດສະໝີແສງ ຫຼືວ່າເລົາແສງສະທ້ອນໄດ້ ເຮົາຈະຕ້ອງແຕ້ມເສັ້ນສາກເສຍກ່ອນ ເສັ້ນສາກເສຍກ່ອນ. ເຊິ່ງກ່ອນທີ່ຈະແຕ້ມເສັ້ນສາກ ເຮົາຕ້ອງຮູ້ວ່າຕົວໃດເປັນຮອຍຕໍ່ລະຫວ່າງສອງແວດລ້ອມເສຍກ່ອນເນາະ. ໄດ້ ຖ້າຫາກວ່າໄວເກີນໄປກໍອາດຈະກັບໄປເບິ່ງວິດີໂອຄືນກໍໄດ້ ຊ້ຳໄປຊ້ຳມາໄດ້ເນາະ ເພື່ອໃຫ້ເຮົາມີຄວາມເຂົ້າໃຈກ່ຽວກັບກົດເກນການສະທ້ອນຂອງແສງນີ້ໃຫ້ໄດ້ຫຼາຍ. ສຳຄັນໄດ໋ ອັນທີໜຶ່ງຄືກົດເກນການສະທ້ອນຂອງແສງ, ອັນທີສອງ ຫົວຂໍ້ຕໍ່ໄປເປັນຫົວຂໍ້ທີ່ສຳຄັນເຊັ່ນກັນເນາະ ທີ່ຈະຊ່ວຍເຮົາສາມາດອະທິບາຍບັນດາປາກົດການຕ່າງໆ ທີ່ອາຈານນຳສະເໜີໃນຕົ້ນບົດຮຽນເນາະ. ໂອເຄ ອັນນີ້ແມ່ນສຳລັບແບບທົດສອບແມ່ນຈົບສ່ຳນີ້ເນາະ.